ສະບາຍດີພີ່ນ້ອງ ມາຊົມທົ່ງໂຄກຄືເກົ່າ. ນາທົ່ງໂຄກ ກອງເຟືອງຄ່ອຍເປື່ອຍແລ້ວ. ມີເຫັດບໍ່? ພາພີ່ນ້ອງມາເລາະໂຄກອີກແລ້ວພີ່ນ້ອງ. ແດດອອກມື້ນີ້ ແດດທັງຮ້ອນຢູ່ພີ່ນ້ອງ. ມື້ແລງຄືຊິຕົກຢູ່ດອກຝົນນະ. ຮ້ອນໆ ແດດຮ້ອນໆ ແດດເປັນສີຮ້ອນໆ. ສະບາຍດີ ສະບາຍດີ. ເລາະທົ່ງໂຄກຄືເກົ່າ. ຝົນຕົກແດດອອກ ທ້ອງຟ້າສີຄາມ. ເລາະຫາເຫັດນຳກັນເດີພີ່ນ້ອງເດີ, ຫາເລາະເບິ່ງເຫັດ. ຝົນເຊົາແລ້ວກໍຫາເລາະເບິ່ງເຫັດຕາມໂຄກ. ງົວຂ້ອຍຮ້ອງ. ໄດ້ຍິນສຽງຫຍັງເດ້ພີ່ນ້ອງເອີຍ, ມາຊົມໂຄກມື້ນີ້. ຍາມນາຂ້ອຍກໍມາຕາມໂຄກນີ້ແຫຼະນະເຈົ້າເນາະ, ມາຕາມທົ່ງຕາມທ່າ ຕາມໄຮ່ຕາມນາ, ຊີວິດຊາວນາ ຫາກິນຕາມດົງຕາມປ່າ. ຫາເກັບເຫັດເຜາະວ່າຊັ້ນ. ປີນີ້ຈະເຫັດເຜາະ ເຫັນແຕ່ໝູ່ອອກເຫັດເຜາະ, ແຖວໂຄກຂ້ອຍຍັງບໍ່ທັນອອກຢູ່. ເດ້ ທົ່ງໂຄກຂ້ອຍກໍອຸດົມສົມບູນໄປດ້ວຍຊັບພະຍາກອນແຫ່ງຊາດ ຊັບພະຍາກອນ ຊັບພະຍາກອນວ່າຊັ້ນ. ເດ້ ຕົ້ນຫຍັງພີ່ນ້ອງ? ຕົ້ນຢາງບົງ ຕົ້ນຢາງບົງຂ້ອຍກໍກຳລັງໃຫຍ່ເນາະ. ສູງນີ້ກໍສູງຢາງບົງທຳມະຊາດເນາະເຈົ້າເນາະ, ຂ້ອຍບໍ່ໄດ້ປູກເດ້ຫະ ທຳມະຊາດລ້ວນໆເນາະເຈົ້າເນາະ. ຕົ້ນຢາງບົງນີ້ ຕົ້ນຢາງບົງ ຕົ້ນໄມ້ພອກ ຕົ້ນໄມ້ພອກ ຕົ້ນຢາງບົງນ້ອຍນີ້ ແມ່ນບໍ່ພີ່ນ້ອງ? ຕົ້ນຢາງບົງແມ່ນບໍ່? ບ້ານເຈົ້າເອີ້ນຢາງບົງຢູ່ບໍ່? ເອີ້ນຢາງບົງຄືບ້ານຂ້ອຍບໍ່ນີ້? ຕົ້ນຢາງບົງແທ້ໆ ອັນນີ້ ນ້ອງກັບໄມ້ອັນຢາງພາລາພຸ້ນໄດ໋ເນາະ, ຢາງພາລາລະເພິ່ນປູກເອົາ. ໂຕນີ້ເພິ່ນກໍຊື້ກັນກິໂລບໍ່ໜ້ອຍຄືກັນເດ້ພີ່ນ້ອງ. ບ້ານໄທເຈົ້າເອີ້ນຢາງບົງຄືບ້ານຂ້ອຍນີ້ບໍ່? ເອີ້ນຢາງບົງອັນນີ້ ເດ້ ໂຊງນັ້ນແມ່ນໆ ໂຊງຢາງບົງຂອງຂ້ອຍ ໄມ້ດູ່ ໄມ້ດູ່ກໍໄມ້ດູ່ທຳມະຊາດ ກໍສາບປົນໄປນຳນີ້ ໄມ້ດູ່ຂ້ອຍກຳລັງໃຫຍ່ ກຳລັງງາມ ກຳລັງອ້ວນຂຶ້ນເນາະ. ນີ້ໄມ້ດູ່ ຕົ້ນໄມ້ບົກ ໄມ້ບົກກະ ໝາກບົກກະຜ່າຂາຍກັນກິໂລ ບໍ່ແມ່ນຂອງຂ້ອຍເດ້ ກິໂລແພງເຕີບໄດ໋ພີ່ນ້ອງເອີຍ. ຂາຍຕົ້ນຫຍັງນີ້ ສ່ວນໄມ້ບົງໄມ້ໄລ່ ຂ້ອຍກໍມີອີກດ້ວຍ ຢູ່ໜ້າໂຄກນີ້ກໍໄດ້. ມາເລາະໄປຊັ້ນລະ ຂ້ອຍກໍເລາະຕາມທົ່ງຕາມທ່າ ບໍ່ໄດ້ດຳນາລະ ໃຫ້ລູກຊາຍດຳນາກໍໄດ້ເດ້. ໄຮ່ນາຂ້ອຍດຳ ມື້ມັນແດດໆນັ້ນ ຂ້ອຍມາດຳຖິ້ມໄວ້. ຕອນນີ້ເປ້ງນ້ຳຮອດບໍ່ຕົກ ເຈົ້າຊິຫວ່ານອັນໃດອີກຊັ້ນນະເຈົ້າ ນ້ຳຈົນເປ້ງບໍ່ຕົກ. ນ້ຳຈົນເປ້ງບໍ່ຕົກພີ່ນ້ອງ. ນີ້ ເຂົ້າຂ້ອຍດຳມື້ນັ້ນ ດຳ ພໍດີດຳຕອນມື້ມັນແດດ ແຕ່ມື້ນີ້ເຫັນແຕ່ໃບຫວີ ເປ້ງບໍ່ຕົກເລີຍໄດ໋ນີ້ເຈົ້າ ຊ່ຳນີ້ເລີຍໄດ໋. ເອົາເວັ້ນແຕ່ມັນແດດ ມັນຊິບົກຢູ່ ຄັນບໍ່ແດດແລ້ວ ແລ້ວບໍ່ບົກ. ທົ່ງນາຂ້ອຍ ທົ່ງນີ້ກໍໄດ້.